ບໍ່ໃຫ້ມັນຜິດພາດຫຼາຍເນາະ, ໃຫ້ມັນເກັບກຳໄລໃຫ້ໄດ້ທຸກໆມື້ເນາະ. ກໍເລີຍຕ້ອງໄດ້ເບິ່ງກຣາຟດີໆເນາະ, ມື້ໃດທີ່ມັນໂອເຄເນາະ ເຮົາກໍເທຣດ, ມື້ໃດທີ່ບໍ່ໂອເຄ ເຮົາກໍບໍ່ເທຣດເນາະ. ເຮົາຈະບໍ່ໄດ້ບັງຄັບວ່າ ຕ້ອງເທຣດທຸກມື້ ທຸກຮອບ ທຸກອີ່ຫຍັງເນາະ. ສຳລັບຂ້ອຍແລ້ວເນາະ ມີເວລາວ່າງຄັກແນ່ເນາະ, ຕົນເອງ ໂອ້ ຮູ້ສຶກວ່າໂອເຄເລີຍເນາະ, ໃນມື້ນີ້ກະເຂົ້າໄປເທຣດທຸກຄົນເນາະ. ມື້ໃດກຣາຟມັນບໍ່ງາມແທ້ໆ ເຮົາກໍບໍ່ຝືນເທຣດເນາະ. ຄືຊ່ວງນີ້ເດີທຸກຄົນເດີເນາະ, ຕາມທີ່ທຸກຄົນເຫັນເລີຍວ່າກຣາຟນີ້ຄ່ອນຂ້າງທີ່ຈະງາມຢູ່ເນາະ, ສຳລັບດອດຄອຍນີ້ງາມເດ້ເນາະ. ແຕ່ງາມຢ່າງດຽວບໍ່ໄດ້ເດ້ທຸກຄົນເນາະ, ງາມຢ່າງດຽວບໍ່ໄດ້ເນາະ, ມັນຕ້ອງເຂົ້າກັບເທັກນິກຂອງເຮົາພ້ອມເນາະ. ອັນນີ້ສຳຄັນເນາະ, ເຖິງແມ່ນວ່າຈະງາມ ແຕ່ວ່າບໍ່ເຂົ້າກັບເທັກນິກຂອງເຮົານີ້ກໍ ໂອ້ ຍາກຢູ່ໃດເນາະ. ໂອເຄທຸກຄົນເນາະ, ອິນເຕີເນັດກໍຢາກຊ້າໜ້ອຍໜຶ່ງເດີເນາະ, ສຳລັບອິນເຕີເນັດຢາກຊ້າໜ້ອຍໜຶ່ງ. ມາທຸກຄົນເນາະ, ອີກ 1 ນາທີເນາະ, ອີກ 1 ນາທີເນາະ, ເວລາກໍຜ່ານມາຫຼາຍແລ້ວໄດ໋ເນາະ. ເຮົາຈະເລີ່ມອອກອໍເດີເລີຍທຸກຄົນເນາະ. ມາ ສຳລັບຮອບນີ້ເດີທຸກຄົນເດີເນາະ, ຂ້ອຍຈະຕັ້ງເປົ້າໝາຍເລີຍເນາະ, ຕັ້ງເປົ້າໝາຍວ່າຈະເອົາປະມານຈັກ 40 ຫາ 50 ຫຼຽນເດີ, 40 ຫາ 50 ຫຼຽນເນາະ. ມາເບິ່ງນຳກັນວ່າຈະເຮັດໄດ້ບໍ່ເນາະ. ຕົ້ນທຶນຂອງເຮົາມີຢູ່ພັນປາຍເນາະ, ເຮົາຕ້ອງຕັ້ງເປົ້າໄວ້ເນາະ. ຖ້າວ່າບໍ່ຕັ້ງເປົ້ານີ້ແນ່ນອນເນາະ, ເຮົາເທຣດໄປເລື້ອຍໆເນາະ, ເທຣດໄປ ເທຣດໄປ ເທຣດໄປເນາະ, ຈົນກວ່າຈະເສຍພຸ້ນແຫຼະເນາະ, ຈົນກວ່າຈະເສຍພຸ້ນແຫຼະ ເຮົາຈັ່ງຊິເຊົາເນາະ. ອັນນີ້ແນ່ນອນທຸກຄົນເນາະ, ຖ້າວ່າເຮົາມີເປົ້າໝາຍແລ້ວ ເທຣດໄດ້ຕາມເປົ້າ ໄດ້ຕາມແຜນຂອງເຮົາເນາະ, ເຮົາກໍຢຸດທຸກຄົນເນາະ. ການເທຣດເຮົາຕ້ອງມີເປົ້າໝາຍ ເຮົາຕ້ອງມີແຜນການ. ມາທຸກຄົນເນາະ, ຕອນນີ້ເດີ ຕາມທີ່ສັງເກດເບິ່ງນີ້ ຄ່ອນຂ້າງທີ່ຈະໂອເຄເນາະ ສຳລັບດອດຄອຍເນາະ. ມາ ຖ້າงั้ນທຸກຄົນເນາະ, ຂ້ອຍຈະມາເທຣດກຣາຟຂອງດອດຄອຍໃນຮອບນີ້ເດີ. ທຸກຄົນທີ່ວ່າເຂົ້າມາຮ່ວມມີດຕິ້ງກະເຂົ້າມາສຶກສານຳກັນໄດ້ເນາະ, ບໍ່ມີເງິນກະເອົາເງິນເດໂມອອກມາເທຣດ, ເນັ້ນບໍລິຫານເງິນໃຫ້ເປັນທຸກຄົນເນາະ. ບໍ່ໝາຍຄວາມວ່າຊິອອລອິນ ອອລອິນຢ່າງດຽວໄດ້ເນາະ, ອັນນີ້ບໍ່ແນະນຳເລີຍ, ເຮົາຕ້ອງບໍລິຫານເງິນໄປພ້ອມເນາະ. ໃຜທີ່ຢາກເທຣດຕາມທຸກຄົນເນາະ, ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ, ວິເຄາະໄປນຳກັນທຸກຄົນເນາະ, ໄດ້ເສຍແລ້ວເຮົາຈັ່ງບໍ່ໄດ້ວ່າກັນເນາະ. ໂອເຄ ມາ ດຽວມາເບິ່ງນຳກັນ ສຳລັບກຣາຟຊ່ວງນີ້ເດີທຸກຄົນເດີເນາະ. ດຽວຈະລອງເທຣດຕາມເນັດວໍລຸ່ມລອງເບິ່ງ. ຄືທີ່ທຸກຄົນໄດ້ຮູ້ເລີຍ ຖ້າວ່າມັນໄຊເວເນາະ ເນັດວໍລຸ່ມມັນຈະໃຊ້ໄດ້ຜົນ, ແຕ່ມາເບິ່ງນຳກັນວ່າຊ່ວງນີ້ມັນຈະໃຊ້ໄດ້ຜົນບໍ່ທຸກຄົນເນາະ. ການຕັດສິນໃຈເອົາເທັກນິກມາເທຣດນີ້ສຳຄັນໄດ໋ທຸກຄົນເນາະ. ເຖິງແມ່ນວ່າກຣາຟມັນງາມທຸກຄົນເນາະ, ເຮົາຕັດສິນໃຈຜິດເນາະ, ເອົາເທັກນິກມານຳໃຊ້ບໍ່ຖືກໃນກຣາຟຊ່ວງນີ້ເນາະ, ກໍເຮັດໃຫ້ເຮົາເສຍເງິນໄດ້ເນາະທຸກຄົນເນາະ. ໂອເຄ ເລື່ອງການບໍລິຫານເງິນເດີທຸກຄົນເດີ. ອໍເດີທຳອິດຂ້ອຍຈະໄປ 7 ຫຼຽນເດີ, ອໍເດີລະ 7 ຫຼຽນເນາະ. ມາ ອໍເດີນີ້ເປັນອໍເດີແລກເນາະທຸກຄົນເນາະ. ເນັດວໍລຸ່ມບໍ່ຊັດເຈນເນາະ, ອໍເດີນີ້ຊື້ເດີ. ຂ້ອຍຕັດສິນໃຈທີ່ກົດຊື້ຂຶ້ນໄປທຸກຄົນເນາະ. ຖາມວ່າເນັດວໍລຸ່ມນີ້ງາມບໍ່? ອໍເດີນີ້ບໍ່ຄ່ອຍງາມທຸກຄົນເນາະ, ບໍ່ຄ່ອຍງາມປານໃດເນາະ. ມັນແບບຂະໜານທຸກຄົນເນາະ, ຄ່ອນຂ້າງທີ່ຈະຂະໜານ ແລ້ວກະຊີ້ລົງມາໜ້ອຍໜຶ່ງເນາະ. ກໍເລີຍຊື້ຂຶ້ນໄປໃນອໍເດີນີ້ເນາະ. ດຽວມາເບິ່ງນຳກັນເດີວ່າມັນຈະຂຶ້ນຂຽວບໍ່ ຫຼືວ່າຈະລົງແດງ. ອ້າວເນາະ ລັງເລຢູ່ເນາະ, ອໍເດີນີ້ບໍ່ຄ່ອຍງາມເນາະ. ປະ ອໍເດີແລກກໍບໍ່ໝານຊ້ຳເນາະ, ອໍເດີແລກກໍບໍ່ໝານຊ້ຳທຸກຄົນເນາະ. ໂອເຄ ມາສັງເກດເບິ່ງທຸກຄົນເນາະ. ອໍເດີແລກພາດໄປ. ທີ່ຈິງນີ້ເຮົາສັງເກດເບິ່ງແທ່ງທຽນພ້ອມໄດ້ເນາະ. ຖ້າວ່າແທ່ງທຽນແບບເປັນຂຽວເນາະ, ເຮົາກໍມີໂອກາດທີ່ຈະຂາຍລົງມາໄດ້ເນາະ, ຖ້າວ່າເຮົາຕາມເນັດວໍລຸ່ມນີ້, ເພາະວ່າມັນເປັນແທ່ງທຽນສະຫຼັບເດ້, ຂຽວແດງ ຂຽວແດງສະຫຼັບນີ້ ມັນມັກທີ່ຈະໄດ້ຜົນເນາະ. ໂອເຄ ບໍ່ເປັນຫຍັງເນາະ, ອໍເດີແລກຂ້ອຍພາດໄປທຸກຄົນເນາະ, ອໍເດີແລກຂ້ອຍພາດໄປເນາະ. ມາ ຂ້ອຍຈະປັບເງິນໄປຢູ່ທີ່ 15 ຫຼຽນເນາະ. ອໍເດີນີ້ຂ້ອຍຈະຂາຍເດີ ບາດນີ້ເດີ, ຂາຍລອງເບິ່ງເນາະ. ຂາຍລົງມາ ຂາຍ. ເນັດວໍລຸ່ມຊີ້ຂຶ້ນທຸກຄົນເນາະ, ເນັດວໍລຸ່ມຊີ້ຂຶ້ນເນາະ, ເຮົາຂາຍລົງມາ. ຖ້າວ່າກຣາຟເນາະ ມັນເປັນໄຊເວ ມັນເປັນສະຫຼັບ ແດງ ຂຽວ ແດງ, ໂອເຄ ໄດ້ຜົນເລີຍເນາະ. ງ່າຍໆທຸກຄົນເນາະ, ຖ້າວ່າມັນບໍ່ສະຫຼັບເນາະ ມັນອອກຕາມສີ ເຮົາກໍຈະເສຍ ເຫັນບໍ່? ຄືແທ່ງນີ້ມັນເປັນຂຽວ ແທ່ງນີ້ມັນຂຶ້ນຂຽວ ເຮົາກໍຈະເສຍເນາະ. ມາເບິ່ງນຳກັນ, ມື້ນີ້ເຮົາກໍໄດ້ກຳໄລມາ 33 ທຸກຄົນເນາະ, ເຮົາໄປແລ້ວ 7 ຫຼຽນເສຍເນາະ. ດຽວມາເບິ່ງນຳກັນເນາະ, ເຮົາຕັ້ງເປົ້າຢາກໄດ້ປະມານ 40 ຫາ 50 ຫຼຽນໃນຮອບນີ້ເນາະ. ໂອ້ ອໍເດີທີສອງກໍບໍ່ວິນທຸກຄົນເນາະ. ປາດໂທ້ ບໍ່ໄດ້ຕິເນາະທຸກຄົນເນາະ. ຍັງບໍ່ເປັນໄປຕາມເນັດວໍລຸ່ມປານໃດເນາະ. ບໍ່ເຂົ້າກັບເນັດວໍລຸ່ມປານໃດເດີ. ແຕ່ວ່າໃນເມື່ອຂ້ອຍໄດ້ເລີກໄປແລ້ວທຸກຄົນເນາະ, ມາ ອໍເດີນີ້ຂ້ອຍຈະຄູນເງິນເປັນໄມ້ທີສາມເດີ. ຂ້ອຍຈະຄູນເງິນເປັນໄມ້ທີສາມເນາະ. ຂ້ອຍຈະຕາມ ກໍຕ້ອງຕາມໃຫ້ສຸດກ່ອນໄດ໋ເນາະ. ໂອເຄ ອໍເດີນີ້ ຕັດສິນໃຈທີ່ຈະຊື້ຂຶ້ນໄປເນາະ ຊື້ຂຶ້ນໄປເດີ. ໃນເມື່ອໄດ້ຕາມເທັກນິກໂຕນີ້ທຸກຄົນເນາະ ຂ້ອຍຈະຂໍຕາມໃຫ້ມັນສຸດຊະເນາະ. ຖ້າວ່າເຮົາຕາມແລ້ວພັດ ໂອ້ ລັງເລເນາະ ໄປສວນມັນ ຖ້າວ່າມັນໄດ້ຜົນເຮົາກໍເສຍດາຍເນາະ. ໃນເມື່ອໄດ້ຕາມແລ້ວກໍຕ້ອງຕາມໃຫ້ສຸດທຸກຄົນເນາະ. ມາເບິ່ງນຳກັນເດີວ່າມັນຈະພາດຈັກໄມ້ເນາະ. ຖ້າວ່າບໍ່ພາດຕາມງົບຂອງເຮົາເນາະ ງົບຂອງເຮົານີ້ຄູນເງິນໄດ້ປະມານຫົກຫາເຈັດໄມ້ທຸກຄົນເນາະ. ຖ້າວ່າບໍ່ພາດຮອດຫົກເຈັດໄມ້ຕິດເນາະ ເຮົາກໍມີກຳໄລເນາະ. ໂອເຄ ຂຶ້ນໄປ ຂຶ້ນໄປລູກ. ສ່ວນຫຼາຍເນາະ ຕາມທີ່ຂ້ອຍເຂົ້າເທຣດໃນຊ່ວງນີ້ ໃນມື້ນີ້ເລີຍແຫຼະທຸກຄົນເນາະ ໃນມື້ນີ້ເດີ ມັກທີ່ຈະພາດສອງລະວິນໜຶ່ງ ພາດສອງລະວິນໜຶ່ງເນາະ. ທຸກຄົນມາເບິ່ງປະຫວັດກໍໄດ້ເນາະ ມາເບິ່ງປະຫວັດກໍໄດ້ເນາະ ໃຫ້ເບິ່ງປະຫວັດເດີ. ເຫັນບໍ່ທຸກຄົນເນາະ ມັນຈະບ່າໄປເລີຍ ເຫັນບໍ່ເນາະ ວິນແລ້ວກະພາດສອງ ແລ້ວກະວິນ ແລ້ວກະພາດສອງ ແລ້ວກະວິນເນາະ. ແລ້ວກະອໍເດີນີ້ເນາະ ແລ້ວກະວິນ ແລ້ວກະພັກເລີຍ ເຫັນບໍ່ ຈະເປັນລັກສະນະແບບນີ້ເນາະ. ສະນັ້ນແລ້ວນີ້ການເດີນເງິນກະສຳຄັນທຸກຄົນເນາະ ເຮົາຊິອໍອິນທຸກໄມ້ບໍ່ໄດ້ເນາະ ເພາະວ່າເຮົາເທຣດແລ້ວເຮົາບໍ່ໄດ້ວິນທຸກໄມ້ເດ້ ເຮົາພາດແດ່ ເຮົາວິນແດ່ເນາະ ເຮົາກະຕ້ອງຄູນເງິນໄປນຳທຸກຄົນເນາະ. ໃຜທີ່ມີງົບຫຼາຍກະມີໂອກາດເນາະ ມີໂອກາດທີ່ຈະສ້າງກຳໄລໄດ້ເນາະທຸກຄົນເນາະ. ແຕ່ຕົ້ນທຶນຫຼາຍກະໄປໄມ້ລະ 100 ໄມ້ລະ 200-300 ບາດດຽວນີ້ກະ ໂຢ ສອງສາມໄມ້ກະແຈບທັງມວນແລ້ວເນາະທຸກຄົນເນາະ. ໂອເຄ ມາ ອໍເດີນີ້ບໍ່ໄດ້ອອກຊ້ຳທຸກຄົນເນາະ. ໂອເຄ ດຽວອໍເດີຕໍ່ໄປ ອໍເດີຕໍ່ໄປ ມາສັງເກດເບິ່ງເນາະ ຕ້ອງໃຈເຢັນທຸກຄົນເນາະ ຢູ່ກັບກຣາຟເຮົາຕ້ອງໃຈເຢັນເນາະ ໃຈຮ້ອນບໍ່ໄດ້ເນາະ. ໂອເຄ ຊ່ວງນີ້ງາມເລີຍເນາະ ຊ່ວງນີ້ງາມເລີຍແຫຼະ ຕາມສີມາເນາະ. ຊ່ວງນີ້ກະມາເລີ່ມເປັນແທ່ງທຽນນ້ອຍທຸກຄົນເນາະ ເລີ່ມເປັນແທ່ງທຽນນ້ອຍແລ້ວກະເລີ່ມທະລຸລົງມາແລ້ວເນາະ. ໂອ້ ອໍເດີນີ້ລົງມາແດງຍາວເນາະ ເນັດວອລຸມສີຂຶ້ນເຮົາຕ້ອງຂາຍເນາະ ແຕ່ວ່າມັນລົງມາແດງຈັ່ງຊີ້ກະຢ້ານມັນພັກໂຕຂຽວຢູ່ທຸກຄົນເນາະ. ປັບເງິນເປັນ 7 ຫຼຽນສຳຄັນເນາະ ຢ່າລືມເລີຍແຫຼະ ປັບເງິນ. ໂອເຄ ມາລອງຂາຍເດີທຸກຄົນເດີ. ອໍເດີນີ້ຕາມເນັດວອລຸມໄປອີກເນາະທຸກຄົນເນາະ ຕາມເນັດວອລຸມໄປອີກເນາະ. ເສັ້ນມັນຊີ້ຂຶ້ນເນາະ ຕັດສິນໃຈທີ່ຈະຂາຍລົງມາເນາະ. ໂອເຄ ໂອເຄ ລົງມາງາມໆ ລຸກລົງມາງາມໆ. ຂ້ອຍເອົາພື້ນເປັນສີຂາວທຸກຄົນເນາະ ພື້ນເປັນສີຂາວເນາະ ກະລອງເບິ່ງເນາະ ເມື່ອຍທີ່ຈະເອົາສີດຳແລ້ວເນາະ. ໂອເຄ ໂອ້ ຖືວ່າລົງມາ ຖ້າວ່າມັນເປັນສະຫຼັບຂຽວແດງຂຽວແດງໄດ້ຜົນໄດ້ເນາະ ສະຫຼັບຂຽວແດງຂຽວແດງ. ອໍເດີນີ້ງາມຫຼາຍ ງາມຫຼາຍ. ໂອເຄ ໄດ້ຢູ່ທຸກຄົນເນາະ ໄດ້ຢູ່ເນາະ. ຖືວ່າໄດ້ຜົນຢູ່ສຳລັບຊ່ວງນີ້ເດີ. ຕາມໄດ້ສ່ວນໄດ້ທຸກຄົນເນາະ ວິເຄາະໄປນຳກັນເດີ. ໃຜບໍ່ມີງົບກະເຂົ້າມາສຶກສານຳກັນໄດ້ເນາະ. ຖ້າວ່າເຮົາຢາກລົງທຶນລະເນາະ ຢາກໄດ້ກຳໄລໄລຍະຍາວລະ ຂີ້ຄ້ານສຶກສານີ້ ໂອ້ ຍາກໄດ໋ທຸກຄົນເນາະ ຊິປະສົບຜົນສຳເລັດກັບມັນນີ້ໄດ໋. ໂອເຄ ມາ ສຳລັບອໍເດີນີ້ທຸກຄົນເນາະ ມາສັງເກດເບິ່ງເນັດວອລຸມນີ້. ລັງເລຢູ່ເນາະ. ໂອເຄ ອໍເດີນີ້ຊື້ເດີ. ຖ້າວ່າມັນເປັນແດງຂ້ອຍຈະຊື້ທຸກຄົນເນາະ. ຖ້າວ່າເປັນແທ່ງທຽນແດງຈະຊື້ເນາະ ເພາະວ່າເນັດວອລຸມມັນຈະຊີ້ລົງມາເນາະ. ຖ້າงั้ນໃນເມື່ອເສັ້ນມັນຊີ້ລົງເນາະ ເຮົາກະຈະຊື້ຂຶ້ນໄປທຸກຄົນເນາະ. ສຳລັບເນັດວອລຸມເນາະ ມັນຈະໄດ້ຜົນໃນຊ່ວງໄຊເວເນາະ. ໂອເຄ ບາງຊ່ວງເນາະ ມີທີມງານຖາມໄດ້ວ່າມັນພາດຈັກໄມ້ທຸກຄົນເນາະ. ໂອ້ ຊ່ວງມັນສະວິງທຸກຄົນເນາະ. ໃຜທີ່ໄດ້ເຂົ້າຮ່ວມມີດຕິ້ງໃນຕອນນັ້ນ ພາດຮອດເຈັດໄມ້ ແປດໄມ້ທຸກຄົນເນາະ ຊ່ວງນັ້ນນີ້ເນາະ. ພາດເລີຍແຫຼະ ມັນສະວິງແບບເຮັດ 1 ວິ ເສຍແລ້ວຫັ້ນນະ. ແບບຊ່ວງນັ້ນນີ້ບໍ່ເທຣດເດັດຂາດເນາະ ບໍ່ເທຣດເດັດຂາດທຸກຄົນເນາະ. ກາບມັນສະວິງ 1 ວິ 2 ວິລະ ບໍ່ເທຣດແລ້ວເນາະ ອັນຕະລາຍໂພດເນາະ. ເອົາເງິນໄປສ່ຽງໃນຊ່ວງນັ້ນນີ້ ໂອ້ ມີໂອກາດເສຍເງິນໄດ໋. ໂອເຄ ສຳຄັນທຸກຄົນເນາະ ການລົງທຶນນີ້ ຢ່າງນ້ອຍເຮົາກໍຮັກສາຕົ້ນທຶນຂອງເຮົາໃຫ້ໄດ້ເນາະ. ເຖິງແມ່ນວ່າບໍ່ໄດ້ກຳໄລຫຼາຍ ກໍຢ່າງນ້ອຍໃຫ້ໄດ້ຕົ້ນທຶນກ່ອນທຸກຄົນເນາະ. ຮັກສາຕົ້ນທຶນໄວ້ເນາະ ກຳໄລນີ້ເກັບເທື່ອລະໜ້ອຍເນາະ. ໂອເຄ ອໍເດີນີ້ທຸກຄົນເນາະ ມາ ຊື້ເດີ ຕາມຊື້ອີກ ຖ້າວ່າມັນເປັນແດງເນາະ. ເສັ້ນເນັດວອລຸມຊີ້ລົງເນາະ ສັງເກດເບິ່ງເສັ້ນເນັດວອລຸມຊີ້ລົງເນາະ. ຖ້າວ່າອໍເດີນີ້ເນາະ ມັນສະຫຼັບຂຶ້ນໄປຂຽວ ມັນຈະໄດ້ຜົນເລີຍແຫຼະ. ມາເບິ່ງນຳກັນທຸກຄົນເນາະ ຊ່ວງນີ້ວ່າມັນຈະສະຫຼັບຂຶ້ນໄປບໍ່ ຫຼືວ່າມັນຈະລົງມາແດງຕໍ່ເນາະ. ສັງເກດເບິ່ງເສັ້ນສີສົ້ມຕົວນີ້ເດີທຸກຄົນເດີ ເຫັນບໍ່? ສັງເກດເບິ່ງເສັ້ນສີສົ້ມຕົວນີ້ມັນຕັດເນາະ ຕັດເສັ້ນສີຟ້າລົງມາແລ້ວນີ້ ມັນບົ່ງບອກວ່າມັນຈະເປັນເທຣນຂາລົງທຸກຄົນເນາະ. ຖ້າงั้ນອໍເດີນີ້ນີ້ມີໂອກາດທີ່ຈະລົງມາແດງຕໍ່ໄດ້ເນາະ. ສະຫຼັບຂຶ້ນໄປກ່ອນລູກ ສະຫຼັບອີກໜ້ອຍໜຶ່ງ. ໂອ້ຍ ນິ່ງກິບເລີຍທຸກຄົນເນາະ ບໍ່ຂຶ້ນໄປຊ້ຳ. ໂອເຄ ພາດໄປເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ເຮົາກະປັບເງິນມາ ປັບເງິນມາ 15 ຫຼຽນເດີ ໄປ 75 ເນາະ 75.30 ເນາະ. ສຳລັບຫຼັກການໃນການເດີນເງິນໄດ໋ເນາະ ມີຕົ້ນທຶນເປັນພັນກໍບໍ່ໄດ້ໝາຍຄວາມວ່າໄປໄມ້ລະ 100 ທຸກຄົນເນາະ ອັນຕະລາຍ. ເຮົາຄູນໄດ້ໜ້ອຍດຽວ ມາ ອໍເດີນີ້ທຸກຄົນເນາະ ຂາຍເດີ ອໍເດີນີ້ນີ້ ຂາຍ ກະຕາມທີ່ທຸກຄົນເຫັນເລີຍເນາະ. ອໍເດີນີ້ນີ້ເສັ້ນເນັດວອລຸມເນາະ ເນັດວອລຸມຊີ້ຂຶ້ນເນາະ. ມາເບິ່ງນຳກັນເດີວ່າມັນຈະສະຫຼັບລົງມາບໍ່. ໂອ້ ອາຈານ ວິນໄປຈັກໄມ້ແລ້ວອາຈານ? ຫາກະເຂົ້າມາບໍ່ ວິນຫຼາຍໄມ້ແລ້ວໄດ໋ເນາະ. ວິນໄປພາດໄປເນາະ ສະຫຼັບກັນໄປເນາະ ວິນແດ່ພາດແດ່ເນາະ ກະວິນມາຢູ່. ໂອ້ ອຸດສ່າຂຶ້ນໄປຕຳເສັ້ນສີສົ້ມລະເນາະ ດີດລົງມາແລ້ວ ແຕ່ວ່າ ໂອ້ ກັບຂຶ້ນໄປອີກທຸກຄົນເນາະ. ໂອ້ຍ ທະລຸເລີຍບາດນີ້ທຸກຄົນເນາະ. ປາໂຕ ຄິດວ່າກາບມັນຈະເປັນເທຣນຂາລົງໄດ໋ເນາະ ເຫັນເສັ້ນສີສົ້ມຕົວນັ້ນມັນຕັດລົງມາແລ້ວ ແຕ່ວ່າຍັງຂຶ້ນໄປຕໍ່ທຸກຄົນເນາະ. ສະແດງວ່າກາບຊ່ວງນີ້ເນາະ ອາດຈະເປັນເທຣນບໍ່ງາມທຸກຄົນເນາະ ລົງມາແດງໜ້ອຍໜຶ່ງມັນກະກັບຂຶ້ນໄປຂຽວເນາະ ມັນເປັນເທຣນບໍ່ງາມເນາະ. ຈັບຈຸດຍາກໄດ໋ທຸກຄົນເນາະ ກາບແຕ່ລະຊ່ວງມັນແຕກຕ່າງກັນເນາະ ເຮົາກະຈັບຈຸດຍາກຢູ່ເນາະ. ໂອເຄ ປັບເງິນເນາະ ອໍເດີນີ້ ອໍເດີນີ້ທຸກຄົນເນາະ ສັງເກດເບິ່ງເດີເນາະ ຂະໜາດເລີຍເນາະ. ມາຂາຍເດີ ອໍເດີນີ້ຂາຍ ຂາຍ. ເຫັນບໍ່ທຸກຄົນເນາະ ອໍເດີນີ້ນີ້ເນັດວອລຸມແບບມັນຊື້ມາເລີຍເນາະ ມັນຊື້ມາເລີຍເນາະ. ວິເຄາະຈັ່ງໃດອໍເດີນີ້? ກະແນ່ນອນທຸກຄົນເນາະ ສຳລັບອໍເດີນີ້ຕັດສິນໃຈທີ່ຈະຂາຍເນາະ. ມາເບິ່ງວ່າມັນຈະພັກໂຕລົງມາແດງບໍ່ ຫຼືວ່າມັນຈະຂຶ້ນຂຽວ. ສາມແທ່ງທຽນຂຽວທຸກຄົນເນາະ ສາມຂຽວນີ້ມັນຈະລົງມາແດງໃຫ້ເຮົາໄດ້ບໍ່ເນາະ ມັນຈະພັກໂຕລົງມາໄດ້ບໍ່ເນາະ. ໂອ້ ອໍເດີນີ້ ໂອ້ ແຮ່ງຊື້ຫຼາຍແທ້. ໂອ້ ທຸກຄົນເນາະ ລົງມາບໍ່ໄດ້ເນາະ ປາໂຕ. ໂອ້ ເປັນເທຣນຂາຂຶ້ນທຸກຄົນເນາະ. ໂອ້ ພາດຮອດສາມໄມ້ແລ້ວທຸກຄົນເນາະ. ໂອ້ຍ ຄິດວ່າມັນຈະພັກໂຕທຸກຄົນເນາະ ແຕ່ວ່າຂຶ້ນງາມເນາະ. ປາ ທຸກຄົນເນາະ ຂຶ້ນງາມຫຼາຍເນາະ. ໂອ້ ຖ້າວ່າເຮົາຕາມຂຶ້ນໄປນີ້ກໍດີຢູ່. ໂອເຄ ມາ ເມື່ອກີ້ນີ້ນີ້ ເມື່ອກີ້ນີ້ເນັດວອລຸມມັນຂະໜາດທຸກຄົນເນາະ ເຮົາວິເຄາະຍາກເນາະ. ມາ ອໍເດີນີ້ ອຸ້ຍ ອໍເດີນີ້ເນາະ. ໂອເຄທຸກຄົນເນາະ ອໍເດີນີ້ເດີ ອໍເດີນີ້ນີ້ຕັດສິນໃຈທີ່ຈະຂາຍເດີ ຂາຍ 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 ທັນບໍ່? ໂອ້ ທຸກຄົນເນາະ ເອີ້ນສາຍແດ່ ແຕ່ວ່າສຳລັບອໍເດີນີ້ເດີທຸກຄົນເດີເນາະ ດຽວຈະອະທິບາຍກ່ອນເນາະ ດຽວຈະອະທິບາຍກ່ອນ. ຄືແນ່ນອນທຸກຄົນເນາະ ອໍເດີນີ້ເດີ ອໍເດີນີ້ນີ້ເອີ້ນສາຢູ່ເນາະ ທີ່ຈິງແລ້ວນີ້ ເນັດວອລຸມນີ້ເສັ້ນມັນຊີ້ລົງມາເດີ ເນັດວອລຸມຊີ້ລົງມາເນາະ ແຕ່ວ່າຂ້ອຍນີ້ຂາຍເນາະ ມັນຂຶ້ນໄປສູງໂພດລະເນາະ ຂຽວຫຼາຍໄມ້ເນາະ. ມາເບິ່ງວ່າມັນຈະເປັນໄປຕາມເນັດວອລຸມບໍ່ ຫຼືວ່າຈະພັກໂຕ. ໂອ້ ທຸກຄົນເນາະ ຂຶ້ນເສີຍເນາະ. ໂອ້ຍ ອໍເດີນີ້ ເຫັນບໍ່ທຸກຄົນເນາະ ເຮົາສວນມັນໄດ້ເມື່ອກີ້ນີ້ເນາະ ປາໂຕ ເຮົາສວນມັນເນາະ. ໂອ້ ເສຍດາຍເລີຍ ປາ ໄປ 80 ຫຼຽນວ່າເມື່ອກີ້ນີ້. ໂອ້ ປັບເງິນຜິດທຸກຄົນເນາະ ວ່າຊິໄປ 70 ເນາະ. ມາທຸກຄົນເນາະ ເບິ່ງເດີເນາະ ໃນເມື່ອຂ້ອຍໄດ້ຂາຍແລ້ວເນາະ ດຽວຂ້ອຍຈະສວນເທຣນເນາະ ຂ້ອຍຈະຂາຍໃຫ້ສຸດເດີ ອໍເດີນີ້. ມາ ອໍເດີນີ້ໄປທີ່ທົບເຄິ່ງເລີຍໄດ໋ ທົບເຄິ່ງເລີຍເນາະ. ໂອເຄ ຂາຍອີກເດີ ຂ້ອຍຈະຂາຍເນາະທຸກຄົນເນາະ ຂ້ອຍຈະຂາຍເລີຍເນາະ ຂາຍເລີຍ. ມັນຂຶ້ນມາສູງແບບນີ້ນີ້ ເຮົາເຊື່ອໝັ້ນວ່າມັນຕ້ອງລົງແດງຈັກໄມ້ທຸກຄົນເນາະ. ໃນເມື່ອຕັດສິນໃຈທີ່ຈະຂາຍ ຕ້ອງຂາຍໃຫ້ສຸດເນາະ ຕ້ອງຂາຍໃຫ້ສຸດ. ມາ ຂຶ້ນມາສູງແບບນີ້ແຫຼະ ມັນບໍ່ເຄີຍຂຶ້ນເລີຍທຸກຄົນເນາະ ມັນຕ້ອງພັກໂຕເນາະ ມັນຕ້ອງພັກໂຕເນາະ. ມາ ດຽວມາລຸ້ນເບິ່ງນຳກັນທຸກຄົນເນາະ ວ່າມັນຈະລົງມາແດງໄມ້ນີ້ບໍ່ ຫຼືວ່າຈະຂຶ້ນຂຽວຕໍ່ເນາະ. ປາ ທຸກຄົນເນາະ ລົງມາພັກໂຕກ່ອນລູກ. ອໍເດີນີ້ 160 ຫຼຽນ. ຢ່າ ແດງກ່ອນ ແດງໜ້ອຍກະແດງ ແດງໜ້ອຍກະແດງ. ອຶບ ອຶບ ໂອເຄ ໂອເຄທຸກຄົນເນາະ. ໂອ້ ເນາະ ເຫັນບໍ່ທຸກຄົນ ໃນເມື່ອຂາຍແລ້ວຕ້ອງຂາຍໃຫ້ສຸດເນາະ. ພາດໄປຊື້ໃໝ່ ກົດຂາຍບໍ່ທັນວະ. ຂ້ອຍກໍຕັ້ງທ່າຂາຍແລ້ວເນາະ ມັນຂຶ້ນມາສູງຈັ່ງຊີ້ເນາະ ຂຽວມາຫຼາຍໄມ້ຈັ່ງຊີ້ເດີທຸກຄົນເດີ. ມັນຕ້ອງມີແດງມາຈັກໄມ້ ເຫັນບໍ່ເນາະ ມັນຂຶ້ນມາແລ້ວມັນຕ້ອງມາພັກໂຕແດງເນາະ ເຫັນບໍ່. ກໍເລີຍຂາຍໄດ໋ ໃນເມື່ອໄດ້ຂາຍໄປປະມານສີ່ໄມ້ ບໍ່ວິນແລ້ວເນາະ. ເຮົາສວນເທຣນເດ້ບໍ່ ເປັນເທຣນຂາຂຶ້ນ ເຮົາກົດຊື້ເດ້ ມັນກໍພາດແລ້ວເນາະ. ອໍເດີນີ້ຜ່ານກ່ອນເດີທຸກຄົນເນາະ ຜ່ານກ່ອນ ເຫັນບໍ່. ໃນເມື່ອຂາຍຕ້ອງຂາຍໃຫ້ສຸດ ແຕ່ວ່າ ໂອ້ ຍອມຮັບທຸກຄົນເນາະ ຄິດວ່າກາບມັນຈະເປັນເທຣນຂາລົງໄດ໋ ແຕ່ວ່າມັນກັບໄປຂຶ້ນເສີຍເນາະ ກັບຂຶ້ນຕໍ່ເສີຍທຸກຄົນເນາະ. ບິດຄອຍໜ້າຈະຂຶ້ນທຸກຄົນເນາະ ມັນຂຶ້ນໄປຕາມບິດຄອຍເນາະ. ດຽວເຮົາມາເບິ່ງນຳກັນເດີ. ເຫັນບໍ່ທຸກຄົນເນາະ ວ່າບິດຄອຍຂຶ້ນເນາະ ຫຼຽນຕົວອື່ນມັນຈະຂຶ້ນຢູ່ເນາະ ແຕ່ວ່າມັນຂຶ້ນບໍ່ສູງເນາະ ຂຶ້ນບໍ່ສູງ. ດອດຄອຍນີ້ເນາະ ມາເຈົ້າເທຣດດອດຄອຍຕໍ່ເດີທຸກຄົນເດີເນາະ. ດອດຄອຍນີ້ຄ່ອນຂ້າງທີ່ຈະງາມເລີຍແຫຼະ ງາມເລີຍ ງາມເລີຍ. ໂອເຄ ມາ ຖ້າงั้ນເຮົາກໍໄປຕໍ່ເນາະ ໄປຕໍ່ເດີ ໄປຕໍ່. ລືມເນາະທຸກຄົນເນາະ ດຽວເຮົາມາເບິ່ງກຳໄລກ່ອນເນາະ ວ່າເຮົາໄດ້ກຳໄລຕາມເປົ້າແລ້ວບໍ່. ດຽວມາເບິ່ງກຳໄລກ່ອນເດີ. ກຳໄລຕອນນັ້ນ 33 ເນາະ ຫາກະໄດ້ມາ 40 ເນາະທຸກຄົນເນາະ ຫາກະໄດ້ມາ 40 ຫຼຽນເດີທຸກຄົນເດີເນາະ. ຫາກະໄດ້ມາ 40 ຫຼຽນເນາະ. ເພາະວ່າກ່ອນໜ້ານີ້ 33 ຕອນນີ້ນີ້ຂຶ້ນມາຮອດ 73 ຫຼຽນແລ້ວເນາະ. ໂອເຄ ສະແດງວ່າໄດ້ມາ 10 ຫຼຽນເນາະ. ມາ ດຽວຈະໄປອີກປະມານສອງໄມ້ເດີທຸກຄົນເດີເນາະ. ເຮົາໄປ 7 ຫຼຽນນີ້ ປະມານສອງໄມ້ນີ້ ເຮົາຈະໄດ້ຕາມເປົ້າເລີຍເນາະ ເຮົາຈະໄດ້ຕາມເປົ້າເນາະ. ຂ້ອຍຈະບໍ່ເທຣດໄປເລື້ອຍໆ ນະ. ຫຼານເທຣດສີ່ໄມ້ ຫຼານຜ່ານໜຶ່ງໄມ້ ເມື່ອກີ້ຫຼານເທຣດ. ໂອ້ ສຸດຍອດ ສຸດຍອດເນາະ. ຕໍ່ທຸກຄົນເນາະ ແຕ່ວ່າງົບເຮົາໜ້ອຍເນາະ ງົບເຮົາບໍ່ມີການຄູນເງິນໄດ້ຫຼາຍໄມ້ນີ້ ເຮົາຕ້ອງວິເຄາະໃຫ້ມີອັດຕາການຊະນະສູງເນາະ. ສຳລັບຂ້ອຍນີ້ ອັດຕາການຊະນະໜ້ອຍໃດ໋ ເບິ່ງເລີຍທຸກຄົນເນາະ ອັດຕາການຊະນະ 40 ເນາະ ແຕ່ວ່າເຮົາມີກຳໄລເນາະ ກະບວກກັບການເດີນເງິນຂອງເຮົາເນາະ ທີ່ວ່າມັນເປັນລະບຽບເນາະ. ໂອເຄ ມາທຸກຄົນເນາະ ຈະໄປອີກປະມານສອງໄມ້ນີ້ຈະໄດ້ຕາມເປົ້າເນາະ. ໄດ້ຕາມເປົ້ານີ້ຢຸດເລີຍທຸກຄົນເນາະ ຢຸດເລີຍເນາະ ເພາະວ່າເຮົາຕ້ອງມີລະບຽບວິໄນຕໍ່ຕົນເອງເນາະ. ເຮົາເທຣດໄປເລື້ອຍໆ ຈົນກວ່າຈະເສຍ ຈົນກວ່າຈະພອດແຕກກໍໄດ້ທຸກຄົນເນາະ. ເຮົາເທຣດບໍ່ເຊົາຈັກເທື່ອນີ້ ມີໂອກາດແບບນັ້ນເນາະ. ໂອເຄ ອໍເດີນີ້ທຸກຄົນເນາະ ມັນຂຶ້ນມາສູງແລ້ວເນາະ ເນັດວອລຸ່ມນີ້ຊີ້ຂຶ້ນເນາະ. ມາ ຖ້າงั้ນຂໍຂາຍເດີ ມັກຂາຍທຸກຄົນເນາະ ຊ່ວງນີ້ນີ້ມັກຂາຍເນາະ ແຕ່ວ່າກຣາຟນີ້ກັບເປັນເທຣນຂາຂຶ້ນເນາະ ແຕ່ວ່າຂ້ອຍມັກຂາຍເນາະ ບໍ່ຮູ້ວ່າມັນຈະລົງມາໄດ້ບໍ່ເນາະ. ມາລຸ້ນມານຳກັນເດີ. ໂອ້ ທຸກຄົນເນາະ ມັນຂຶ້ນໄປສູງຂະໜາດເນາະ. ຈຸດເກົ່າມັນເນາະ ຖານແນວຮັບ ຖານແນວຕ້ານເກົ່ານີ້ ໂອ້ ໄກເລີຍທຸກຄົນເນາະ ໄກເລີຍເນາະ. ລົງມາພັກໂຕກ່ອນລູກ ພັກໂຕກ່ອນ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ລົງມາ ລົງມາ ເທລົງມາ ແຮງຂາຍ ເທລົງມາ ເທລົງມາ ເທລົງມາເນາະ. ໂອເຄ ງາມຫຼາຍ ວິນໄປ ວິນໄປ ອໍເດີນີ້. ຂ້ອຍມັກແບບມັນຂຶ້ນໄປສູງໆ ທຸກຄົນເນາະ. ທຸກຄົນຕ້ອງສັງເກດເບິ່ງແທ່ງທຽນພ້ອມເດີທຸກຄົນເດີ ສັງເກດເບິ່ງແທ່ງທຽນ ຖ້າວ່າແທ່ງທຽນໃດເນາະ ແທ່ງທຽນຂຽວ ເຫັນບໍ່ ມັນຂຶ້ນມາສູງແລ້ວ ມັນຫ່າງອອກຈາກສອງເສັ້ນໂຕນີ້ນີ້ ມັນຈະດຶງກັບລົງມາທຸກຄົນເນາະ ເຫັນບໍ່. ຄືໂຕນີ້ຂຶ້ນໄປຢອງສູງເກີນໄປເນາະ ມັນຈະດຶງກັບລົງມາເນາະ ມັນຈະເປັນລັກສະນະແບບນັ້ນເນາະ. ປັບເງິນເນາະ 7 ຫຼຽນອີກ ອໍເດີໜຶ່ງ ອໍເດີນີ້ທຸກຄົນເນາະ. ຊື້ເດີ ບາດນີ້ເດີ ຊື້. ດຽວຈະລອງສວນເດີທຸກຄົນເດີ. ອໍເດີນີ້ນີ້ຂ້ອຍສວນເນັດວອລຸ່ມເນາະ ສວນເນັດວອລຸ່ມເດີ. ເນັດວອລຸ່ມນີ້ຊີ້ຂຶ້ນເນາະ ແຕ່ວ່າຊື້ຂຶ້ນໄປທຸກຄົນເນາະ. ເປັນຫຍັງຄືຊື້ເນາະທຸກຄົນເນາະ ຄືອໍເດີນີ້ເນາະ ມັນເປັນອໍເດີຂຽວທີ່ມັນລົງມາໃກ້ເສັ້ນໂຕນີ້ແຫຼະ ແລະມີແຮງຊື້ຜັກດັນລາຄາຂຶ້ນໄປເນາະ. ປົກກະຕິແລ້ວມັນຈະຂຶ້ນໄປຂຽວສອງເນາະ ແຕ່ບໍ່ຮູ້ວ່າມັນຂຶ້ນໄປຕ່ຳຈຸດນີ້ລະ ຖືກແຮງຂາຍເທລົງມາໄດ້ບໍ່ ຫຼືວ່າມັນຈະຂຶ້ນໄປລະນິ່ງໄວ້ເນາະ. ທະລຸແລ້ວທຸກຄົນເນາະ ທະລຸແລ້ວ. ໂອເຄ ຈົບສວຍເລີຍທຸກຄົນເນາະ ວິນອີກສອງໄມ້ຕາມທີ່ເຮົາໄດ້ເວົ້າໄວ້ເນາະ. ມາເບິ່ງເດີວ່າໄດ້ກຳໄລເທົ່າໃດລະ ກຳໄລມາ ໂອເຄ ກຳໄລມາປະມານ 53 ຫຼຽນທຸກຄົນເນາະ ຈາກ 33 ຕອນນີ້ຂຶ້ນມາ 86.5 ຫຼຽນແລ້ວທຸກຄົນເນາະ. ໂອເຄ ປະມານນີ້ເລີຍທຸກຄົນເນາະ. ອາດຈະພາດແດ່ ແຕ່ວ່າກໍມີກຳໄລເນາະ ມີກຳໄລ. ໂອເຄ ປະມານນີ້ເລີຍທຸກຄົນເນາະ. ເວລາກໍຍັງເຫຼືອໜ້ອຍດຽວ ເຫຼືອ 4 ນາທີ ພໍດີເລີຍທຸກຄົນເນາະ. ການໃຊ້ເວລາເທຣດນີ້ ເຮົາບໍ່ຈຳເປັນຕ້ອງເທຣດດົນທຸກຄົນເນາະ ເທຣດໄດ້ກຳໄລເຮົາກໍພັກກ່ອນເນາະ ເທຣດໄດ້ກຳໄລແລ້ວກໍພັກເນາະ. ອັນນີ້ເປັນເທັກນິກງ່າຍໆທຸກຄົນເນາະ. ເຮົາຢູ່ກັບກາຟດົນລະຕາລາຍທຸກຄົນເນາະ ວິເຄາະກາຟບໍ່ໄດ້ເນາະ. ໂອເຄ ມີ ຂອບໃຈອາຈານ ຂອບໃຈ. ໂອເຄ ສົມເດັດບວກມາ 21 ໂອເຄ ສຸດຍອດຫຼາຍ. ຂອບໃຈເດີອາຈານເດີ. ໂອເຄ ຂອບໃຈຄືກັນທຸກຄົນເນາະ. ຖ້າงั้ນກະສຳລັບມື້ນີ້ເນາະ ກະປະມານນີ້ເລີຍເນາະ. ທຸກຄົນກະລອງວາງແຜນເທຣດດີໆເນາະ ວາງແຜນເທຣດດີໆ ຕັ້ງເປົ້າໝາຍດີໆເນາະ. ໄດ້ກະເຊົາກະຄືເຊົາທຸກຄົນເນາະ ໄປຕໍ່ກະຄືໄປຕໍ່ເນາະ. ເຮົາຢຸດກໍຄືຢຸດເນາະ. ໂອເຄ ອັນນີ້ສຳຄັນເນາະ. ແນ່ນອນທຸກຄົນເນາະ ໃຜທີ່ເຂົ້າມາສຶກສາກໍຖືວ່າເປັນການດີເລີຍເນາະ ເພາະວ່າທຸກໆການລົງທຶນມັນກະມີຄວາມສ່ຽງຫັ້ນແຫຼະເນາະ. ດັ່ງນັ້ນກະສຶກສາດີໆທຸກຄົນເນາະ. ໂອ້ ບວກມາຮອດ 81 ຫຼຽນພຸ້ນນະເນາະ ໄດ້ຫຼາຍແທ້ເນາະ. ໂອເຄ ສຳລັບຮອບນີ້ກໍຖືວ່າຂອບໃຈທຸກຄົນທີ່ວ່າເຂົ້າມາຮ່ວມເນາະທຸກຄົນເນາະ. ຖ້າงั้ນກະເວລາກະພໍດີລະ ເຮົາກໍໄດ້ຕາມເປົ້າລະ. ອາຈານຄົນເມືອງໃດຄືເວົ້າຜູ້ໄທ? ຄົນສະຫວັນນະເຂດທຸກຄົນເນາະ ເມືອງອາດສະພອນເນາະ ເວົ້າຜູ້ໄທເນາະທຸກຄົນເນາະ. ອ້າວ ມີຄົນລົບມາເສຍເນາະ. ໂອເຄ ຖ້າงั้ນກະປະມານນີ້ເນາະ. ຂອບໃຈທຸກຄົນທີ່ເຂົ້າຮ່ວມເນາະ. ບາຍບາຍເດີທຸກຄົນເດີ ບາຍບາຍ. ເອົາມື້ໜ້າ ມື້ໜ້າເຮົາມາເທຣດມ່ວນໆນຳກັນໃໝ່ເດີ.